ກາບສະບາຍດີຕອນເຊົ້າເນາະ. ສຳລັບຕອນເຊົ້າວັນນີ້ ຂ້ອຍກະຂຶ້ນຫົດສວນຄືເກົ່າ ແລະ ກ່ອນເຮົາຊິໄປຫົດສວນນີ້ ມີແຕ່ເຮົາຈະໄປຢາມກັບດັກກ່ອນ, ກັບດັກທີ່ເຮົາໃສ່ໄວ້ປະມານສອງສາມຫຼັງນີ້ແຫຼະ. ໂອເຄ ມີແຕ່ທຸກຄົນສາມາດຕິດຕາມການເຄື່ອນໄຫວຂອງເຮົາໃນຕອນເຊົ້າວັນນີ້. ຜັກນີ້ ຫຼັງຈາກເຮົາຢາມກັບດັກແລ້ວນີ້ ເຮົາຈະມາຫົດ. ເຮົາໃສ່ໄວ້ແຄມໜອງຫັ້ນ ເພາະວ່າໜູນີ້ມັນມັກມາກິນຫອຍ. ເອົ້າ ມັນລັ່ນພີ່ນ້ອງເອີຍ. ເອົ້າ ມັນບໍ່ລັ່ນເສີຍ ເພາະວ່າມັນ ປ້າ ວັນນີ້ນີ້ມັນບໍ່ມາກິນ ມັນສະຫຼາດຄືກັນ. ໂອ້ ສົງໄສມັນຮູ້ ມັນບໍ່ມາກິນ. ມີແຕ່ເຮົາຊິໄປຢາມຢູ່ລຸ່ມອີກ ຍັງສອງຫຼັງ. ເຮົາໃສ່ກັບດັກນີ້ຕາມແຄມສວນນີ້ແຫຼະ ນີ້ ແຄມສວນມັນຕົ້ນ. ອັນນີ້ກໍຄືຮູເກົ່າທີ່ເຂົາມາຂຸດ. ອ້າວ ກັບດັກທີ່ເຮົາໃສ່ນີ້ມັນບໍ່ຖືກ ແຕ່ວ່າມັນແຖວນີ້ນີ້ມັນຂວດກິນ ເຫັນບໍ່? ມັນກິນມື້ຄືນນີ້ແຫຼະ. ຂ້ອຍຍັງງົງເລີຍ ຈັກແນວໃດ ກັບດັກຫັ້ນມັນບໍ່ຖືກ ມີແຕ່ຊິໄປຢາມຫຼັງສຸດທ້າຍອີກ. ຈັກຊິໄວ້ຢູ່ໃສ. ຄືກັນ ມັນບໍ່ຖືກແຫຼະ ຕາຍແລ້ວ. ມີແຕ່ເຮົາຊິຍ່າງເມືອຮອດຜັກເລີຍ. ນ້ຳນີ້ຂຸ່ນ. ມີແຕ່ເຮົາຈະເລີ່ມຫົດຜັກເລີຍ. ຕອນນີ້ເຮົາຫົດຜັກກະສຳເລັດລຽບຮ້ອຍ. ຊູກິນີນີ້ກະບໍ່ງາມ ຂະໜາດເຮົາໃສ່ຝຸ່ນແລ້ວ. ຜັກກະເລີ່ມໃຫຍ່ແລ້ວ ຍັງອີກປະມານທິດປາຍນີ້ກະສາມາດຫຼົກກິນໄດ້. ໝາກຫຸ່ງນີ້ຈົນມັນເນົ່າເລີຍ ມັນຫຼົ່ນເອງ. ໜ່ວຍບັກໃຫຍ່ເລີຍ ພີ່ນ້ອງເອີຍ ເສຍດາຍຫຸ່ງ. ແຕ່ເຮົາຈະປະຢູ່ນີ້ເລີຍ ໝາກຫຸ່ງນີ້ ຖ້າວ່າເຮົາຂຶ້ນໄຮ່ນີ້ ເຮົາສາມາດປາດເອົາໄປກິນ. ຢູ່ເທິງກົກນີ້ກໍຍັງມີອີກ. ນີ້ໝາກໂຕນີ້ມັນສຸກແລ້ວ. ໝາກບວບ. ບັນຍາກາດຍາມເຊົ້າ. ວິວນີ້ຄັກຂະໜາດ ພີ່ນ້ອງເອີຍ. ແຮ່ງຢູ່ເທິງພູນີ້ແຮ່ງຄັກ ຖ້າວ່າເຮົາຂຶ້ນໄປນີ້ແຮ່ງອາກາດເຢັນອີກ.